ການຮຽນຮູ້ຂອງຜູ້ໃຫຍ່ ເປັນທິດສະດີຂອງທ່ານ Malcolm Knowles. ທ່ານ Malcolm Knowles ເປັນນັກການສຶກສາປະເທດສະຫະລັດອາເມລິກາ. ເຊິ່ງທ່ານ Malcolm Knowles ໄດ້ສະຫຼຸບຫຼັກການການຮຽນຮູ້ຂອງຜູ້ໃຫຍ່ໄດ້ດັ່ງນີ້: ໜຶ່ງ, ຄວາມຕ້ອງການ ແລະ ຄວາມສົນໃຈ. ຜູ້ໃຫຍ່ຈະຖືກໂນ້ມນ້າວໃຫ້ເກີດການຮຽນຮູ້ໄດ້ ຖ້າຫາກກົງກັບຄວາມຕ້ອງການ ແລະ ຄວາມສົນໃຈໃນປະສົບການທີ່ຜ່ານມາ, ເຂົາເຈົ້າກໍຈະເກີດຄວາມພໍໃຈ. ເພາະສະນັ້ນ, ຄວນຈະມີການເລີ່ມຕົ້ນໃນສິ່ງເຫຼົ່ານີ້ຢ່າງເໝາະສົມ, ໂດຍສະເພາະການຈັດກິດຈະກຳຕ່າງໆ ເພື່ອໃຫ້ຜູ້ໃຫຍ່ເກີດການຮຽນຮູ້ນັ້ນ ຕ້ອງຄຳນຶງສິ່ງນີ້ສະເໝີ. ສອງ, ສະຖານະການທີ່ກ່ຽວຂ້ອງກັບຊີວິດ. ການຮຽນຮູ້ຂອງຜູ້ໃຫຍ່ຈະໄດ້ຮັບຜົນດີ ຖ້າຫາກວ່າຖືເອົາຕົວເຂົາເຈົ້າເປັນໃຈກາງການຮຽນຮູ້. ດັ່ງນັ້ນ, ການຈັດໜ່ວຍການຮຽນທີ່ເໝາະສົມເພື່ອການຮຽນຮູ້ຂອງຜູ້ໃຫຍ່ ຈະຍຶດເອົາສະຖານະການກ່ຽວຂ້ອງກັບຊີວິດຂອງເຂົາເຈົ້າເປັນຫຼັກສຳຄັນ, ບໍ່ແມ່ນຍຶດເອົາເນື້ອໃນຕ່າງໆ. ສາມ, ການວິເຄາະປະສົບການ. ເນື່ອງຈາກວ່າປະສົບການເປັນແຫຼ່ງການຮຽນຮູ້ທີ່ມີຄຸນຄ່າຫຼາຍທີ່ສຸດສຳລັບຜູ້ໃຫຍ່. ດັ່ງນັ້ນ, ວິທີການຫຼັກສຳຄັນຂອງການສຶກສາຂອງຜູ້ໃຫຍ່ກໍຄືການວິເຄາະປະສົບການຂອງເຂົາເຈົ້າແຕ່ລະຄົນຢ່າງລະອຽດ ວ່າມີສ່ວນໃດຂອງປະສົບການທີ່ຈະນຳມາໃຊ້ໃນການຮຽນການສອນໄດ້ແດ່, ແລ້ວຈຶ່ງຫາທາງນຳມາໃຊ້ໃຫ້ເກີດປະໂຫຍດຕໍ່ໄປ. ສີ່, ຜູ້ໃຫຍ່ຕ້ອງເປັນຜູ້ນຳຕົວເອງ. ຄວາມຕ້ອງການທີ່ຢູ່ໃນສ່ວນເລິກຂອງຜູ້ໃຫຍ່ກໍຄື ການມີຄວາມຮູ້ສຶກຕ້ອງການທີ່ຈະສາມາດນຳຕົວເອງໄດ້. ເພາະສະນັ້ນ, ບົດບາດຂອງຄູຈຶ່ງຢູ່ໃນຂະບວນການຊອກຫາຄຳຕອບຮ່ວມກັບຜູ້ຮຽນ ຫຼາຍກວ່າການເຮັດໜ້າທີ່ສົ່ງຜ່ານ ຫຼື ສື່ສຳລັບຄວາມຮູ້ ແລະ ເຮັດໜ້າທີ່ປະເມີນວ່າເຂົາເຈົ້າມີແນວໂນ້ມມາຫຼືບໍ່. ຫ້າ, ຄວາມແຕກຕ່າງລະຫວ່າງບຸກຄົນ. ຄວາມແຕກຕ່າງລະຫວ່າງບຸກຄົນຈະເພີ່ມຂຶ້ນເລື້ອຍໆໃນແຕ່ລະທ່ານເມື່ອອາຍຸເພີ່ມສູງຂຶ້ນ. ເພາະສະນັ້ນ, ການສອນນັກສຶກສາທີ່ເປັນຜູ້ໃຫຍ່ຈະຕ້ອງກະກຽມໃນດ້ານນີ້ຢ່າງດີ, ເຊັ່ນ ຮູບແບບຂອງການຮຽນການສອນ, ເວລາທີ່ດຳເນີນການສອນ, ສະຖານທີ່ການສອນ ແລະ ສິ່ງສຳຄັນ, ຄວາມສາມາດໃນການຮຽນຮູ້ໃນແຕ່ລະຂັ້ນຂອງຜູ້ໃຫຍ່ ຍ່ອມເປັນໄປຕາມຄວາມສາມາດຂອງແຕ່ລະບຸກຄົນ. ປະເທດສະຫະລັດອາເມລິກາ ທີ່ໄດ້ເວົ້າເຖິງກ່ຽວກັບການຮຽນຮູ້ຂອງຜູ້ໃຫຍ່, ບົດບາດ ແລະ ຄວາມສຳພັນລະຫວ່າງຜູ້ອຳນວຍຄວາມສະດວກກັບການຮຽນວ່າ ຂຶ້ນຢູ່ກັບທັດສະນະຄະຕິຂອງຜູ້ອຳນວຍຄວາມສະດວກ, ລວມມີສາມດ້ານ. ໜຶ່ງ, ການໃຫ້ຄວາມໄວ້ວາງໃຈ ແລະ ຄວາມນັບຖືຍ້ອງຍໍຜູ້ຮຽນ. ສອງ, ມີຄວາມຈິງໃຈຕໍ່ຜູ້ຮຽນ. ສາມ, ການມີຄວາມເຂົ້າໃຈ ແລະ ເຫັນອົກເຫັນໃຈ, ລວມທັງການຕັ້ງໃຈຟັງເວລາຜູ້ຮຽນເວົ້າ. ການຈັດການຮຽນຮູ້ໂດຍໃຫ້ຄວາມສຳຄັນກັບປະຊາສຳພັນ, ເຊິ່ງແບ່ງອອກເປັນສາມກຸ່ມຄື ໜຶ່ງ, ກຸ່ມຮຽນແບບສິ່ງປະຈັກຕາ, ເຊິ່ງມັກຮຽນຮູ້ຜ່ານຮູບແບບທີ່ເນັ້ນສື່ດ້ວຍຮູບພາບ, ສື່, ແຜ່ນພາບຕ່າງໆ. ສອງ, ກຸ່ມຮຽນແບບສຽງ, ເຊິ່ງກຸ່ມນີ້ມັກຮຽນຮູ້ຜ່ານການເວົ້າ ຫຼື ການຟັງຄວາມຄິດເຫັນທີ່ແຕກຕ່າງກັນ. ສາມ, ກຸ່ມການຮຽນແບບການເຄື່ອນເໜັງຂອງຮ່າງກາຍ, ກຸ່ມນີ້ກໍຈະມັກຮຽນໃນຮູບແບບການເຄື່ອນໄຫວ ຫຼື ການປະຕິບັດຕົວຈິງ. ຂັ້ນຕອນການຮຽນຮູ້ແຕ່ລະບຸກຄົນຈະມີຂັ້ນຕອນດັ່ງນີ້. ໜຶ່ງ, ຄວາມຕ້ອງການໃນການຮຽນຮູ້. ສອງ, ຂັ້ນຕອນການສັງລວມຂໍ້ມູນ. ສາມ, ການທົດລອງ ແລະ ຜົນສະທ້ອນ. ສີ່, ການປະຍຸກ ແລະ ປະຕິກິລິຍາຕອບສະໜອງ. ຄວາມແຕກຕ່າງລະຫວ່າງຜູ້ໃຫຍ່ກັບເດັກນ້ອຍ. ຜູ້ໃຫຍ່ຕັດສິນໃຈເອງວ່າສິ່ງໃດທີ່ສຳຄັນຄວນຮຽນຮູ້, ສ່ວນເດັກນ້ອຍແມ່ນເພິ່ງພາຜູ້ອື່ນໃນການຮຽນຮູ້ ແລະ ເດັກນ້ອຍຍອມຮັບຂໍ້ມູນທີ່ນຳສະເໜີ. ສ່ວນຜູ້ໃຫຍ່ການຍອມຮັບຂໍ້ມູນແມ່ນຢູ່ເທິງພື້ນຖານຂອງຄວາມເຊື່ອ ແລະ ຄຸນຄ່າທີ່ມີຢູ່ໃນຕົວເອງ. ເດັກນ້ອຍຄາດຫວັງວ່າສິ່ງທີ່ໄດ້ຮັບຈະເປັນປະໂຫຍດສຳລັບໃຊ້ໃນອະນາຄົດ. ຜູ້ໃຫຍ່ຄາດຫວັງວ່າສິ່ງທີ່ໄດ້ຮັບຈະນຳໄປໃຊ້ໃນຊີວິດທັນທີ. ຜູ້ໃຫຍ່ມີປະສົບການໃນລະດັບທີ່ເຊື່ອມໂຍງກັບການຮຽນຮູ້, ແຕ່ອາດຈະມີຄວາມຄິດເຫັນຕາຍຕົວໃນເລື່ອງໃດໜຶ່ງ. ສ່ວນວ່າເດັກນ້ອຍປະສົບການຍັງນ້ອຍ ຫຼື ບໍ່ມີເລີຍ, ການເຊື່ອມໂຍງການຮຽນຮູ້ຄືກັບເຈ້ຍຂາວທີ່ຍັງບໍ່ທັນໄດ້ຂຽນຫຍັງລົງໄປ ແລະ ມີສ່ວນຮ່ວມໃນການແບ່ງປັນຄວາມຮູ້ໄດ້ໜ້ອຍ, ແລະ ສ່ວນຜູ້ໃຫຍ່ແມ່ນມີສ່ວນຮ່ວມໃນການແບ່ງປັນຄວາມຮູ້ໄດ້ຫຼາຍ. ແນວທາງການຈັດການຮຽນການສອນຂອງຜູ້ໃຫຍ່ມີດັ່ງນີ້. ໜຶ່ງ, ເຂົ້າໃຈພື້ນຖານການຮຽນຮູ້ຂອງຜູ້ຮຽນແຕ່ລະຄົນ. ສອງ ຈັດສະພາບແວດລ້ອມ ແລະ ອຳນວຍຕໍ່ການຮຽນຮູ້. ສາມ ຫຼັກສູດຄວນຕອບສະໜອງຄວາມຕ້ອງການໃນວຽກຕົວຈິງໃນຊີວິດໃຫ້ເກີດປະສົບການ. ສີ່ ໃຊ້ປະສົບການທີ່ມີຂອງຜູ້ຮຽນມາປະຍຸກໃຫ້ເຂົ້າກັບບົດຮຽນ. ຫ້າ ຜູ້ສອນຄວນຊີ້ໃຫ້ເຫັນປະໂຫຍດ ແລະ ການເສຍປະໂຫຍດຂອງການມາຮຽນ. ຫົກ ໃຫ້ກຽດຜູ້ຮຽນ. ເຈັດ ກະຕຸ້ນໃຫ້ເກີດການຮຽນຮູ້ດ້ວຍຕົວເອງ. ແປດ ຈັດຮູບແບບການຮຽນຮູ້ໃຫ້ເໝາະສົມກັບຜູ້ຮຽນ. ວິທີການຮຽນການສອນຜູ້ໃຫຍ່. ໜຶ່ງ ການເອົາຄູເປັນໃຈກາງ. ສອງ ການເອົານັກຮຽນເປັນໃຈກາງ ແລະ ສາມ ການເອົານັກຮຽນເປັນໃຈກາງສ່ວນບຸກຄົນ. ສະໜັບສະໜູນໂດຍ